ນ້ອງສາຍຟ້າ ອາບນ້ຳແລ້ວຊິເຮັດຫຍັງບັດນີ້? ໄປໜຶ້ງເຂົ້າເນາະ. ສະບາຍ ກົດຈ້ຳໃຫ້ນີ້. ໂອ້ໂຕ ໄປພີ່ນ້ອງ ໄປຖາມເພິ່ນເບິ່ງກັນນະ. ໄປເອົາແຫຼະ ມັນເອົາມາເຮັດອັນນີ້ແຫຼະ ພໍ່ແມ່ພີ່ນ້ອງ ເຮັດໄມ້ຊິຍົວບໍ່ເພິ່ນເອີ້ນ. ໂດຍ. ຕົວທີ່ວ່າຕອກສັງກະສີໃສ່ນະ. ໂອ້ ເອົາມາເຮັດໃສ່ນີ້ແຫຼະ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງເດີ. ໂດຍ ສະບາຍດີພໍ່ແມ່ພີ່ນ້ອງເດີ. ນີ້ກໍບັນຍາກາດນະ ຍາມຄ່ຳໆເດີພໍ່ແມ່ພີ່ນ້ອງ ພວກເຮົາກໍໄດ້ຕັ້ງເສົາ ແລ້ວກໍຕອກໄມ້ຄືໜ້ອຍເນາະ ໄມ້ຄື ອັນນີ້ນີ້ເປັນໄມ້ຊິຍົວຫຍັງນີ້ແຫຼະ. ໂດຍ. ປະມານນີ້ແຫຼະ ກໍຖືວ່າໂອເຄແລ້ວສ່ຳນີ້ ເຮົາຈະກໍ່ບລັອກຂຶ້ນປະມານນີ້ໜ້ອຍເນາະ. ໂດຍ ສອງກ້ອນເນາະ. ໂດຍ ສາມກ້ອນ. ສອງກ້ອນຫຼືວ່າສາມກ້ອນ? ສາມກ້ອນ. ສາມກ້ອນເລີຍບໍ່? ໂດຍ ສາມກ້ອນ ກ້ອນຕົວໜຶ່ງມັນຊິຝັງຢູ່ໃນດິນໜ້ອຍໜຶ່ງ. ມັນຊິ ໂດຍ ສູງປະມານສ່ຳຫ້ອງນ້ຳເນາະ ເຮົາຊິຂຸດລົງອີກເນາະ. ໂດຍ ຂຸດລົງໜ້ອຍໜຶ່ງ ແລ້ວກໍຊິພາກັນຂົນດິນນັ້ນເຂົ້າມານີ້. ໂອ້ ໄດ້ເຮືອນຄົວງາມແລ້ວບັດນີ້ນ້ອງຊາຍຂ້ອຍ. ປະມານຮອດ 40 ບໍ່ ຫຼື 30? ປະມານນີ້ແຫຼະ. 30 ກໍໄດ້ ມັນຊິສູງພໍ 40. 30 ປະມານງາມເນາະ. ແມ່ນ ເອົາຂຶ້ນ 30 ປະມານ 30. ສອງກ້ອນ ສອງກ້ອນ. ໂອເຄ ສອງກ້ອນ ຖືວ່າໂອເຄແລ້ວນີ້ເນາະ. ໂດຍ ໂດຍ ໂດຍ. ຕຳແລ້ວບໍ່ນີ້? ຍັງແລ້ວ. ຍັງບໍ່? ແລ້ວສຽມມາດູ. ເຮົາຈະບໍ່ໄປໃກ້ ເຮົາຍັງບໍ່ຢາກລວກ. ໂອ້ ແມ່ນບໍ່? ຢ້ານມັນຕົກໃສ່ຫົວ. ໂອ້ຍ ໄມ້ຈັບຈ່າຍໄວ້ເບິດຄັກໆນີ້ ເຮົາກໍພາກັນຖົມແລ້ວເນາະ. ໂດຍ ໂດຍ ໂດຍ. ຖົມແລ້ວ ກໍຖືວ່າປະມານນີ້ແຫຼະພີ່ນ້ອງ ຊິຖົມແລ້ວກໍປະມານນີ້ ພວກເຮົາຊິໃສ່ແປ້ນເນາະ. ໂດຍ. ໃສ່ແປ້ນ ຕອກແປ້ນຫັ້ນນະ. ໂດຍ. ໃສ່ແປ້ນ ໂດຍ ແລ້ວກໍທາງເທິງຈະເປັນແບບໄມ້ນິ້ວ ຫຼືວ່າເອົາຂຶ້ນສູງອີກບໍ່? ໃສ່ແປ້ນປະມານສ່ຳໃດ? ໃສ່ແປ້ນເອົາບໍ່? ກະເພິ່ນ ແປ້ນປະມານໜຶ່ງ ແລ້ວກະທາງເທິງແມ່ນເປັນໄມ້ດິ້ວເດ້. ເປັນໄມ້ດິ້ວ. ເພື່ອໃຫ້ອາກາດມັນຖ່າຍເທຫັ້ນນະ. ໄມ້ດິ້ວນີ້ບໍ່ໄດ້ຮອດອັນຂໍ້ສອງເລີຍບໍ່? ຮອດແຄ່ໃດ? ຕີໃສ່ໄມ້ໄປເຖິງເລີຍ ຫຼືວ່າ ຈັ່ງໃດ? ຫຼືວ່າເຮົາເອົາໄມ້ແປ້ນໃສ່ອີກໜ້ອຍໜຶ່ງກໍໄດ້ ທາງດ້ານເທິງ ປະມານແຜ່ນໜຶ່ງ ຫຼືວ່າສອງແຜ່ນກໍໄດ້. ໂອ້ ໃຫ້ມັນງາມໆນີ້ເນາະ ໃຫ້ມີມິຕິ. ເຮັດໃຫ້ມັນແບບປະມານນີ້ແຫຼະ. ໂອ້ ແບບນີ້ເລີຍເນາະ. ມິຕິ ແລ້ວກະທາງດ້ານໜ້າກະເຮົາເຊັດເປັນຊົງມ້າອອກມາໜ້ອຍໜຶ່ງ. ໂອເຄ ໂອເຄ. ເປັນກະເທີບຫັ້ນນະ. ໂດຍ ແບບ ໂດຍ. ຄືແບບຊົງເຮືອນນີ້ແຫຼະ. ໂດຍ ໂດຍ. ປະມານນີ້ແຫຼະພີ່ນ້ອງ ໄດ້ກໍຝາກຕິດຕາມເບິ່ງກັນຍາວໆ ພວກເຮົາກໍ ໂດຍ ໂດຍ ຊິຕັ້ງໃຈເຮັດໜ້າທີ່ນີ້ໃຫ້ມັນອອກມາດີທີ່ສຸດເດີພີ່ນ້ອງເດີ. ຈັ່ງໃດກໍຝາກທຸກຄົນໃຫ້ກຳລັງໃຈພວກເຮົານີ້ເດີ. ຕິດຕາມເບິ່ງເນາະ. ຕິດຕາມເບິ່ງ ຊິເຮັດໃຫ້ມັນອອກມາດີທີ່ສຸດນັ້ນແຫຼະ. ໂອເຄ. ນະ ເດີພີ່ນ້ອງ ສ່ຳນີ້ກ່ອນ ຕອນຄ່ຳພໍແລງພໍດີງາມ. ບັນຍາກາດຍາມ ບໍ່ແກ້ວເພິ່ນໂທມາ. ບໍ່ແກ້ວບໍ່? ໂດຍ. ບ່າວບີກຳລັງຕຳເສົາຢູ່ເດ້ພີ່ນ້ອງເອີຍ. ໂດຍ ນີ້ບ່າວບີກະ ໂດຍ ສູ້ເຕັມທີ່ພໍ່ແມ່ພີ່ນ້ອງ ເພື່ອບ່າວສາຍຟ້າ ນ້ອງສາຍຟ້າ ນ້ອງບຸນທະວີ. ໂດຍ. ມື້ນີ້ ນ້ອງສາຍຟ້າ ອາບນ້ຳແລ້ວຊິເຮັດຫຍັງບັດນີ້? ໄປໜຶ້ງເຂົ້າເນາະ. ສະບາຍດີຕອນແລງເດີນ້ອງສາຍຟ້າເນາະ ມື້ນີ້ກະ ໂດຍ. ສະບາຍດີປ້າລຸງ. ໂດຍ ໂດຍ ໂດຍ. ເພາະວ່າເຮົາກະຊິໄດ້ນອນ ພໍ່ແມ່ພີ່ນ້ອງເອີຍເນາະ. ນ້ອງສາຍຟ້າດີໃຈຢູ່ບໍ່? ຊຸມອ້າຍຊິໄດ້ນອນນຳເຈົ້າໄດ໋ມື້ນີ້ໄດ໋. ໂດຍ ເປັນຄັ້ງແລກເນາະ. ໂຕ ຊິໄດ້ພາໄປເຍືອງຂຽດອີກແມ່ນບໍ່? ພາໄປເຍືອງຂຽດແດ່ເດີ. ຂຽດຫຼາຍບໍ່ແຖວນີ້ຮະ? ຊິໄດ້ກິນເຂົ້າຢູ່ບໍ່ເດ? ຈັກ ເຈົ້າວ່າ ມີ ໂອ້ຍ ບໍ່ຊົງເດ້. ຊິໄດ້ກິນຢູ່ບໍ່ເຂົ້ານີ້? ຊິໄດ້ກິນເຂົ້ານຳຢູ່ບໍ່ມື້ນີ້? ມື້ເຊົ້ານີ້ກໍຍັງຕັ້ງໄດ້ກິນ. ໂອ້ ດຽວນັ້ນເນາະ. ເບິ່ງ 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 ເບິ່ງງານນີ້ກ່ອນ. ໂດຍ ກຳລັງດັງໄຟຢູ່ເພິ່ນວ່າ. ດັງໄຟ ຊົງຊິໄດ້ກິນເດ້. ຊິໄດ້ກິນຢູ່ບໍ່? ໃສ່ກາໄຟເດ້ຊະ. ສະບາຍດີເດີ. ໂດຍ ສະບາຍດີພີ່ນ້ອງ. ໂດຍ ໂດຍ ມື້ນີ້ນອນນຳກັນສາມໜຸ່ມໄດ້ພີ່ນ້ອງໄດ໋. ໂດຍ ບ່າວບີວ່າຊິກັບ ແຕ່ບໍ່ໄດ້ຕັ້ງໂຕ. ໂດຍ ບໍ່ໄດ້ໃຫ້ກັບເລີຍເດີ. ຂໍມາກໍຈຳເປັນແລ້ວວ່າຢູ່ນຳກັນເລີຍຊະ. ໂດຍ ແມ່ນແຫຼະ. ໂອ້ຍ ຜິດກັນເລີຍແຫຼະ. ໂອ້ຍ ຢ່າວ່າແນວນັ້ນໄດ໋. ເຮັດໄດ້ຊະເນາະ. ອັນບ່າວບາງກັບບ່າວນົງແຮ່ງມາແຕ່ໄກພີ່ນ້ອງ ໂດຍ ກໍເລີຍຢາກ ສາມັກຄີກັນ ວ່າງ່າຍກໍໄດ້. ໂດຍ ປ່ຽນບັນຍາກາດກ່ອນ ປ່ຽນບັນຍາກາດ. ຫຼາຍໆຄົນກໍຄືຊິຢາກເຫັນນັ້ນແຫຼະເນາະ. ໂດຍ ເປັນຕົວະເຮົາມື້ນັ້ນກໍໄດ້. ໂອ້ ມັນບໍ່ມີເຄື່ອງເດ້ລະ. ເອົາໄມ້ມາດູບຸນທະວີ ເອົາໄມ້ອ້ອຍມາດູລະ. ມາ ມາ ຊິບໍ່ດັງເອງ ຄືຊິບໍ່ໄດ້ກິນ. ຢາກເຂົ້າແລ້ວ ເຮັດວຽກມາເມື່ອຍໆເນາະ ຊຸມໄມ້ເນາະ. ໂອ້ຍ ຫາກໍລົງມາກິນໜຶ່ງນີ້ເນາະ. ຄັນມື້ໃດມີເຄື່ອງແລ້ວຊິປະຕິເສດປານໃດ ມື້ເຈົ້າໄດ້ຊື້ເຄື່ອງມາເດີ. ມານັ່ງພີ້ໄວ້ ມານັ່ງພີ້ໄວ້. ໄດ້ນັ່ງນຳອ້າຍບີເດ້. ໃສ່ຜ້າເດ້ລະ. ຜ້າຢູ່ໃນ ໂຕນີ້ຫາແນວ ຕັ້ງໄຟໜຶ້ງເຂົ້າກ່ອນ ຈັກໜ່ອຍບ່າວບີຊິອອກໄປຫາຊື້ແນວກິນມາ. ກິນຫຍັງໄດ້ຕອນແລງ? ເອົາຫຍັງກໍໄດ້. ເອົາຫຍັງກໍໄດ້ເນາະ. ໂດຍ ເອົາຫຍັງກໍໄດ້. ຂອງກິນງ່າຍໆ. ໂດຍ ເອົາແບບງ່າຍໆ. ໂອ້ຍ ອັນນັ້ນມັນຍາກໂພດຕິ. ໄອ້ນ້ອງ ຂອງກິນງ່າຍໆ ແຊລມອນເດີວ່າຊັ້ນ. ແຊລມອນເດີ. ແຊລມອນຫອຍແຄງຫວາ? ໂອ້ຍ ໄອ້ບີ ໄປຫາ. ຮະ? ບໍ່ມີເງິນ ໄປຫາກະ ບໍ່ມີເງິນ. ກຳລັງເຮັດຫຍັງຢູ່? ປີ້ງຂຽດບໍ່ ນີ້ຄືນ້ອງສາຍຟ້າເນາະ. ຍັງຂຽດເນາະ ຕອນແລງເນາະ. ສະບາຍດີໄດ້ເດີ. ສະບາຍດີ. ໂດຍ ໂດຍ. ກຳລັງຊິພາກັນດັງໄຟໜຶ້ງເຂົ້າ. ເອົາເຄື່ອງໄປເຮົາມາ ມັນຄິວນະ ໄອ້ບີບໍ່ມັກເລີຍ. ເປັນຫຍັງ? ມັນຄິວລະ ວິນຫົວເລີຍ ຄັນແມ່ນວ່າໄດ້ກິນແບບຈູດຍ່າງ. ພລາສຕິກນີ້ເນາະ. ແມ່ນໆ ມັນບໍ່ຖືກກັນນັ້ນແຫຼະ. ໂດຍ. ດີ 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 ດີ. ໄດ້ຢູ່ລະ ໄດ້ຢູ່ ໄດ້ແລ້ວ ສາຍຟ້າເອີຍ. ເພິ່ນກຳລັງໜຶ້ງເຂົ້າເຕົາໄຟ. ມື້ນີ້ໃຫ້ບ່າວບີເປັນພໍ່ຄົວເລີຍນະ ມື້ນີ້ນະ. ບ່າວບີ ແລ້ວກະບຸນທະວີ ສາຍຟ້າ ແມ່ພີ່ນ້ອງ ນີ້ ຄ່ອຍເດີລະ ຄ່ອຍເດີ. ໂອ້ ອັນນັ້ນບໍ່ ຂົມຫຍັງຂຽດນະ. ໂອ້ຍ ໂຊລາເຊວແຫຼະ. ໂຊລາເຊວນຳເນາະ. ສາຍຟ້າ ເອົາຈັກປີ້ງເດ້. ປີ້ງ ຫາປີ້ງເລີຍບໍ່? ມັນຊິມີຢູ່ບໍ່ລະຂຽດ ບັນຫາ. ມີຂຽດນ້ອຍ. ມີໄດ໋ ເຮົາໄປກັ້ນລາຍໜອງມັນກໍມີ. ອໍ ມີໄປ ໄປເລີຍນະ. ລອງເບິ່ງ ລອງເບິ່ງ ປ່ຽນບັນຍາກາດ. ເຮົາກໍໄປກັ້ນໜອງຢູ່ລຸ່ມ ແລ້ວກໍໄປກັ້ນໜອງເທິງນີ້. ໃຜຊິເປັນຜູ້ຖື? ເຮົາກໍໄດ້. ໃຜ ເປັນຜູ້ຈັບເດ້ຊະ ສາຍຟ້າເປັນຜູ້ຈັບເນາະ. ຄົນຖືກັບຄົນຈັບຄົນລະຄົນ. ໄດ້ເລີຍ ບຸນທະວີ. ຖືໂຊລາເຊວເລີຍ ເພິ່ນຊິເອົາ ຕິດໃສ່ເທິງຫົວບໍ່ໄດ້ຊິ ຕິດຈະໄດ້ໄງ. ແລ້ວກໍເປີດໄຟເນາະ ໄປສັກໄວ້. ສັກໄວ້ເດີ ຈັກໜ້ອຍໄປກ້ານຂຽດ ກິນເຂົ້າແລ້ວ. ໂທລະສັບເຮົາອີກເດ້ ສັບເຮົາຈະບໍ່ເຕັມ. ແມ່ເອົາເຂົ້າມາດູລະ. ຖອດໄດ້ເລີຍ. ມາພີ້ ເດ້ ມາພີ້ ທາງຫຼັງເດ້. ເຂົ້າອັນນັ້ນລະບໍ່ ບຸນທະວີ? ໜຶ້ງເຂົ້າທາງຫຼັງເດ້. ຊ່ວຍ ແມ່ນເສີແລ້ວບໍ່ເຂົ້າ? ໃນແລ້ວເຂົ້າເຮົານະ. ໃນແລ້ວບໍ່? ເປັນຊົ່ວໂມງເນາະ ມາໄວ້. ຍັງບໍ່ໄດ້ກິນເລີຍພີ່ນ້ອງ. ເຮັດ ກໍ 11 ເນາະ ຊົ່ວໂມງບໍ່ມາ. ໄວກວ່າ. ມັນໄວເນາະ ຄືເຊົ້ານີ້ແຫຼະ ເຊົ້ານີ້ກໍໄວເດ້ ສາຍຟ້າມາແລ້ວກໍໄດ້ກິນແລ້ວ. ເຂົ້າ 11 ແຫຼະ ດັບເວີຍ. ວ່າໜຶ້ງດົນເດີ ມັນໜຶ້ງດົນແລ້ວມັນແຊະວະ. ຄືມື້ເຊົ້ານີ້ເນາະ. ເຊັດໂລດເຮົາບັດນີ້ ວ່າຊິໄດ້ໃສ່ຜ້າເນາະ. ເອົາເບື້ອງມາໃໝ່ລະ. ເດ້ ເຮົາດັງມານີ້ ເຮົາດັງ ເຮົາດັງ. ປ່ຽນກັນດັງບໍ່? ຟັນຄົມໆເລີຍ ໄລ່ຍຸງເລີຍ. ເພື່ອນສາຍຟ້າມີຍຸງຢູ່ບໍ່ມື້ແລງ? ຮະ? ໂອ້ຍ ລຸກແລ້ວນີ້. ຕິດແລ້ວ ຕິດແລ້ວ. ບ່າວບີຈັດການລຸກແລ້ວ. ໂອ້ ແກ້ມືເດ້ຂ້ອຍ. ເອົາມາໃສ່ກໍໄດ້ ເອົາມາໃສ່ເລີຍ. ຈ້ອຍຊິເສຍຟອມເນາະ. ໄຟບໍ່ຕິດວ່າຊັ້ນ. ໂອ້ຍ ໂອ້ ພໍດີເລີຍນະ. ໄລ່ຍຸງເລີຍນີ້. ຫຼິ້ນເອເຟັກພິລຶກແທ້. ມີເອເຟັກນຳເນາະ ສຸດຍອດແທ້. ອຸ້ຍ ເສື້ອຄິວນະ ເສື້ອ ຄິວເບິດເລີຍເສື້ອ. ແມ່ນນະ. ມີລົດຍັງກໍຂຶ້ນໃນຢາກໆຄືກັນເນາະ. ເພິ່ນໄດ້ອາບນ້ຳແລ້ວພີ່ນ້ອງ. ໂອ້ຍ ນັ່ງໃຫ້ເບິ່ງດີກວ່າລູກພີ່. ນັ່ງໃຫ້ເອົາບຸນແດ່ ຢາກເຫັນເດ້ຕອນງາມໆນີ້ນະ. ງາມຫຼໍ່ໆ. ຄືວ່າດັງກັນເນາະ. ໄປຕັດຜົມນີ້ຫຼໍ່ເລີຍ. ດຽວບໍ່ແມ່ນເນາະ ເຮົາເນາະໄປຕັດ. ໂອ້ຍ ຫຍອກຕົວເອງ. ຫຼໍ່ຢູ່ບໍ່ ບ່າວໜວງຕັດຜົມມາ? ຫຼໍ່ຢູ່ບໍ່? ຊົມໃຫ້ແດ່. ໂອ້ຍ ດີໃຈຫຸ້ມໆເລີຍ. ຄ່ອຍແທ້. ຈັກໜ້ອຍເພິ່ນວ່າ ຫຼໍ່ເຊົາເພິ່ນວ່າ ໂອ້. ເຄີຍເຫັນບໍ່ຫຼໍ່ເຊົາ? ກິນບໍ່ກ້ອຍພານ? ກິນຫຍັງກໍໄດ້ເນາະ ບໍ່ວ່າ. ຮະ? ກິນຫຍັງກໍໄດ້ ກ້ອຍພານເຮົານີ້ນະ. ກ້ອຍພານກັບພານ. ຄັນໃຫ້ກິນກ້ອຍພານ ໃຫ້ກູໄປກ້ານຂຽດກິນເອງຊະ. ເຈົ້າ. ເອີຍ ໄປກ້ານຂຽດໄດ້ກໍໄດ້ບໍ່ ຕົວໜຶ່ງມືດຄືນ. ອັນນີ້ຖ້າເບິ່ງ ປຶບເນາະ ຢ້ານໄປບໍ່ຮອດ ແຕ່ໄດ້ຍິນສຽງກອກແກກ ຖິ້ມຮອດໂຊລາ. ຕື່ນມາ ຕື່ນມາຕອນນັ້ນກໍຈະຖິ້ມຮອດໄຟ. ຄົບເລີຍນະ. ໂອ້ຍ. ໄກບໍ່ຫຳ ອັນ ບໍ່ໄດ້ໄກ ບໍ່ໄດ້ຍ່າງມີປ່ານີ້ ຢາກ ໄປປະຈົນໄພເບິ່ງບໍ່? ຢາກປະຈົນໄພກັບ ລໍເບິ່ງ ສາກແບັດເຕັມໆກ່ອນ. ບໍ່ມີດອກນະ ບໍ່ມີຫຍັງ. ບໍ່ແມ່ນແບັດ ຊິແບັດທຳມະດາ. ໂອ້ ດິນເອເຟັກອີກນີ້ ໄປໄປອະ ເອົາໃສ່ຜ້າ ໄປລຸມນະ ບໍ່ກະຕິວ ເຮັດໃດ ຍັງ ບໍ່ກະຕິວ ໄປໂລດຄົນດຽວມຶງ. ມີແນວໃດ ໄປໂລດ ຄັນມີວັນສິນຈະກູໄປນຳ. ແມ່ນບໍ່? ເຮັດໃດ ມື້ນີ້ວັນສິນໃຊ່ບໍ່? ບໍ່ແມ່ນນີ້. ເອີ ໃຄແນ່ ຄັນບໍ່ແມ່ນວັນສິນ. ເອີ ໃຜຄັນວັນສິນເປັນໃດ ເວົ້າສູ່ຟັງໜ່ອຍຕິ. ວັນສິນໄດ້ເປັນຫຍັງ? ຢ່າພາວະ ຢ່າພາວະ. ແມ່ນໃຊ່ບໍ່? ມີໃຊ່ບໍ່? ມີນະ ຊິເບິດເລີຍເວີຍ. ອັນແລະ ເອົາ ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍ. ມີກະ ມີແດ່ ບໍ່ມີດອກ ເອົາລົງເລີຍ ຍາມວັນສິນ. ໂອ້ ມື້ໃດເຮົາກໍມາ. ເພິ່ນບໍ່ຫຼອກດອກ. ບໍ່ມີຊິຂໍໂຕໄປຊື້ຂອງກິນມາສູ່ ເຮົາໄປເຮັດຫຍັງກັບມັນ ຊິຫຼອກເຮົາມາຫຍັງ? ນະ ສຳລັບຄລິບນີ້ກໍ ເຮົາມາຢູ່ຫາກິນ ເຮົາບໍ່ໄດ້ໄປ ເຮົາເອີ້ນໃສ່ແລ້ວກໍແລ້ວເນາະ ເຮົາເອີ້ນບອກກໍແລ້ວ. ອັນນີ້ຕົວະຕົວເອງ ມາຢຽບກິ່ງ ຢຽບໄມ້ແກກ ທາງນີ້ຖິ້ມໄຟແລ້ວ ຮູ້ຜິດແຫຼະ. ແມ່ນນະ ສາຍຟ້າ. ເອົາວ່າບາງມື້ມີເນາະ ຢູ່ໃນແຫຼະ ແບັດໝົດໄດ໋. ແມ່ນລະ. ເອີ ໄອ້ບີສ້າງເວັນນີ້ໝົດ ບໍ່ໄດ້ສ້າງໃຫ້ເຮົາເລີຍ. ແນວອື່ນສ້າງໃໝ່. ອັນນັ້ນເດ້ ແບັດອັນນັ້ນເດ້ ແບັດໂຊລາເຊວເດ້. ຍັງ. ໂອ້ ສາກໄດ້ຕິ. ແບັດໂຊລາ ມັນກໍເບິດແລ້ວ. ເບິດເຮົາກໍສາກໂທລະສັບເອົາແລ້ວກໍແລ້ວ. ໂອ້ຍ ຕິ ມັນຊິຄຸ້ມຕົວໃດນີ້. ທາງນີ້ຍັງເຫຼືອ 66. ຊິບໍ່ໄດ້ເມືອກາງດຶກໃຊ່ບໍ່ນີ້? 12 ໂມງ ຊິບໍ່ໄດ້ພາກັນເມືອບໍ່ ບ່າວນົງ? ຈັ່ງວ່າບ້ານຜູ້ໃດໃກ້ທີ່ສຸດ ບ້ານບ່າວບີມັນ. ເອີ ກໍໄປຕູດບ້ານບ່າວບີ ເນາະ. ເຮົາກໍ ນະ ໄປສ້າງຫັ້ນກໍໄດ້ນີ້ນະ. ຮະ? ເຮືອນຫຼັງນັ້ນກໍສ້າງໄດ້. ເຮືອນຜູ້ໃດ? ນີ້ເຮືອນຕົວນັ້ນນະ ເຮົາກໍໄປສ້າງໄດ້ເລີຍ. ມີໄຟຟ້າ. ໄປນອນວັດເນາະ. ໄປນອນວັດແຫຼະ ວັດມີໄຟຟ້າ. ເຮີ້ຍ ໄປຕູດ ຕູດເດີມຈົວ. ໂທລະສັບມັນຄືຫາບໍ່ເຫັນວະ. ຈັກແລ້ວ ໄປຢູ່ ປາໃສແຫຼະ. ຊົມແດ່. ໄດ້ບໍ່ວະນີ້? ຄ້າງເລີຍບໍ່? ຄ້າງບໍ່? ບຸນທະວີ. ເລີຍ. ຄ້າງບໍ່? ໂອເຄເລີຍຫະ. ວ່າມັນຈະບໍ່ຂວ້ຳບໍ່? ຮະ? ເອົາອອກນີ້. ເອົາຖ່ານລົງກ່ອນນະ ບັດນີ້ ເນາະ. ຈັ່ງໃດຊິບໍ່ໄດ້ກິນເຂົ້າຫຼາຍແທ້. ໄດ້ມາເຂົ້າໃໝ່ນະ. ເອົາເຂົ້າມາ ມັນຊິບໍ່ໄດ້ກິນໄດ໋ນີ້ເນາະ. ກິນແຕ່ໄດ້ມາເຂົ້າໃໝ່ແລ້ວ ເພື່ອຊິໄດ້ກິນປະມານ 12 ໂມງ. ຈະໄດ້ກິນເຂົ້າຈ້າ ໂຢ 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 ໄດ້ກິນເຂົ້າມາເດ້. ເຂົ້າສານ ເຂົ້າສານ ເລີຍ. ກະເປົາໄດ້ບໍ່ ເອົາອອກບໍ່? ຢ້ານມັນໄໝ້ ໄຟຕົກເຊີ. ຢູ່ ລວກໆກັນໄດ້. ແມ່ພີ່ນ້ອງເອີຍ ບັນຍາກາດຢູ່ກັບເດັກນ້ອຍມ່ວນໄປອີກແບບ. ບ່າວນົງກະບໍ່ແມ່ນຕ້ອງເວົ້າ ຢູ່ເຮືອນກະກິນເຂົ້າແລ້ວກະ ນອນໃຜນອນມັນແຫຼະ. ມີແຕ່ມີເດັກນ້ອຍເດ້ຢູ່ເຮືອນເຮົາ ມີໃຫ້ຜູ້ເວົ້ານຳໄດ້. ຄືວ່າໄດ້ ຢູ່ກັບພໍ່ກັບແມ່ກະຈັກຊິເວົ້າຫຍັງ. ກະຄືເດັກນ້ອຍນະ ທີ່ຈະຢູ່ກັບພໍ່ກັບແມ່ກະ ກິນເຂົ້າແລ້ວກະນອນ ຫຼິ້ນໂທລະສັບນອນ ແລ້ວກະແລ້ວ. ອັນນີ້ເຮົາດົນໆພົບພໍ້ກັນ ກໍເລີຍຢາກເວົ້າ. ຈະໄປຕັດຜົມ ຈະໄປຫາໝໍຄຳໂພເລີຍບໍ່? ບໍ່ ບໍ່ໄດ້ໄປຊ່ຳໃດ ມັນໄກເດ້. ໄກ ກໍເລີຍບໍ່ໄດ້ພາບ່າວນົງໄປ. ແມ່ນ ດົນເຕີບ ຕັດຜົມກໍໄດ້ ຕັດຜົມ ບ່າວນົງຈົນຢາກຫຼັບ. ຈັກວ່າເຂົາໃສ່ອີ່ຫຍັງບຸ ຕັດໄປຕັດມາກໍເກືອບຫຼັບຄາຫັ້ນເລີຍ. ມັນເຂົາໃສ່ຢາສະຫຼົບບໍ່? ຫຼືມັນເປັນຈັ່ງຊີ້ ແບບຜູ້ໃດຕັດຜົມກໍຢາກຫຼັບແມ່ນບໍ່? ເຮົານັ່ງບ້ານເຮົາ ເຮົາກໍຈັ່ງນອນໄດ້ເມື່ອຍ. ລາວກໍລອຍແຫຼະ ຢາມັນປະຢູ່ນັ້ນແຫຼະ. ໂອ້ຍ ສາ ຂອງສາຍຟ້າເດ້ ບໍ່ສາກບໍ່? ບໍ່ສາກ ອ້າຍໄປສາກເດ້. ສາກ ໂທລະສັບບໍ່ເຫັນ. ເຫັນແລ້ວ ນີ້ໂຕະນີ້. ຈັກໂທລະສັບໄປຢູ່ພຸ້ນ ເຫັນ. ຂອງບ່າວສາຍຟ້າແມ່ນຈັງ. ເອົາ ຄ້າງເລີຍ ຄ້າງເລີຍ. ສອງສ່ຽວເພິ່ນ ຕິດແລ້ວບໍ່ຫະ? ຄ້າງເລີຍ. ເອົາ ໄອ້ບີ ຫຼືວ່າ ໄອ້ບີ ບີ ໂອ້ ຢູ່ໃນ ເພິ່ນຕຽມຊິໄປຊື້ຂອງກິນແລ້ວ ບ່າວບີ. ໄປນຳລາວ. ໂອ້ ເຈົ້າຊິໄປເນາະ. ມີ ອາບນ້ຳອາບໃນເຮົາກ່ອນເດ້ເນາະ. ລ້າງໜ້າລ້າງໂຕ. ເອົາ ອັນຝາຕົວນັ້ນເດ້ ຝາຕົວລ້າງ. ອ່ະ ລໍຕິດຕາມວິດີໂອຕໍ່ໄປພີ່ນ້ອງເອີຍເນາະ. ສະອາດສະອ້າງນະ ເອົາຝາມາໃຫ້ແດ່. ພາກັນໜຶ້ງເຂົ້າ ພໍ່ແມ່ພີ່ນ້ອງເອີຍ ຢ່າວ່າໄຮ້ສາລະອີ່ຫຍັງຕ່າງໆເດີພີ່ນ້ອງເດີເນາະ. ກໍຄືພາກັນໜຶ້ງເຂົ້າໜຶ້ງນ້ຳນີ້ແຫຼະ ມາຢູ່ບ້ານນ້ອງກໍມາກິນເຂົ້ານຳນ້ອງ ເວົ້າງ່າຍໆກໍໄດ້. ລະຫວ່າງບໍ່ໄດ້ຖືເຂົ້າຖືນ້ຳອີ່ຫຍັງມາເດີພີ່ນ້ອງເດີ ຢ່າວ່າໃຫ້ກັນໄດ໋ເນາະ. ໄປ ຕອນນີ້ກໍຄືນີ້ ຊິພາມາເບິ່ງຕົວນີ້ເນາະ ກໍຄືຫຼັງຄົມຫຼັງຄາຫຍັງເຮົາກະໃກ້ຈະສຳເລັດແລ້ວເນາະ. ກໍມີແຕ່ໃຜມີຄວາມຄິດເຫັນຈັ່ງໃດແດ່ເນາະ ຜິດພາດຂໍໂທດຂໍອະໄພເດີ FC ເດີເນາະ. ມາບັງກັນຈົນຄ່ຳຈົນມືດຄືວ່າແຫຼະນີ້ ເຫັນບໍ່? ເຫຼືອອອກມາຂ້າງລະ 30 ເຊັນ ພໍ່ແມ່ພີ່ນ້ອງ ນອນແລ້ວກະຈະໄດ້ມຸງມື້ອື່ນເດີພີ່ນ້ອງເນາະ ຈະໄດ້ມຸງມື້ອື່ນ. ມື້ນີ້ຂໍພັກຂໍໂຕລາໄປກ່ອນເນາະ ກໍຄືຕໍ່ກັນ EP ຕໍ່ໄປ ກໍຄືເຮົາຈະໄດ້ກິນເຂົ້າກິນປາຮ່ວມກັນກັບເຂົານ້ອງໆນີ້ແຫຼະ ເຂົາບາບີພ້ອມ ພໍ່ແມ່ພີ່ນ້ອງ. ກໍຂໍໃຫ້ FC ພໍ່ແມ່ພີ່ນ້ອງຮັກແພງບ່າວບາງແດ່ເດີເນາະ FC ບ່າວສາຍຟ້າກໍໄດ້ເປັນກຳລັງໃຈໃຫ້ບ່າວບາງຕະຫຼອດມາ. ບ່າວບາງຂໍຂອບພະຄຸນເບິດທຸກຄົນ ພໍ່ແມ່ພີ່ນ້ອງເນາະ ຂໍຂອບພະຄຸນເບິດທຸກຄົນທີ່ສົ່ງກຳລັງແຮງໃຈເນາະ ບໍ່ປະບໍ່ຖິ້ມ ພໍ່ແມ່ພີ່ນ້ອງເອີຍເນາະ. ບ່າວບາງກະມີແຕ່ຄຳຂອບບຸນຂອບຄຸນ ພໍ່ແມ່ພີ່ນ້ອງ ຂໍໃຫ້ FC ຢູ່ດີມີແຮງ ຄອບຄົວຢູ່ດີມີແຮງເນາະ. ເອົ້າ ບ່າວບາງກະຈະເຮັດຄວາມດີ ແລ້ວກະຊ່ວຍເຫຼືອນ້ອງໆເນາະ ສ່ຳທີ່ບ່າວບາງຊ່ວຍເຫື່ອຊ່ວຍແຮງໄດ້. ບ່າວບາງກະບໍ່ໄດ້ມີຜູ້ຫຼັກຜູ້ໃຫຍ່ທີ່ວ່າສະໜັບສະໜູນຫັ້ນນະ ຍັງບໍ່ທັນມີ ຕອນນີ້ກໍໄດ້ເນາະ. ກະຝາກ FC ຮັບຊົມຄລິບ ແລະ ຕິດຕາມວິດີໂອຕໍ່ໄປ ພີ່ນ້ອງ.